ສະບາຍດີ, ມື້ນີ້ມາພົບກັບຂ້າພະເຈົ້າ ລັດດາພອນ ວິຈິດວົງສາເນາະ. ເຊິ່ງວ່າມື້ນີ້ພວກເຮົາຈະມີການສຳພາດທ່ານໝໍ, ບໍ່ວ່າຈະເປັນຫົວຂໍ້ ຫຼືວ່າພະຍາດຊະນິດໃດນັ້ນ ໄປຖາມທ່ານໝໍເລີຍ. ສະບາຍດີທ່ານຜູ້ຊົມຢູ່ທາງບ້ານ. ຂ້າພະເຈົ້າຊື່ທ່ານໝໍຍາ ພູມມະນີໂນ ເປັນທ່ານໝໍປະຈຳຢູ່ຫ້ອງກວດສຸຂະພາບສຳລັບໄວໜຸ່ມ. ມື້ນີ້ຂ້າພະເຈົ້າຈະໄດ້ມາໃຫ້ຂໍ້ມູນກ່ຽວກັບພະຍາດຕິດຕໍ່ທາງເພດສຳພັນ. ມື້ນີ້ທ່ານໝໍຊິມາເວົ້າເລື່ອງພະຍາດຊະນິດໃດເນາະ ໃຫ້ທ່ານຜູ້ຊົມໄດ້ຟັງ? ເຈົ້າ, ພະຍາດທີ່ພວກເຮົາຈະມາເວົ້າໃນມື້ນີ້ ເຊິ່ງສືບເນື່ອງມາຈາກໃນມື້ກ່ອນທີ່ພວກເຮົາໄດ້ລົມເລິກຫົວຂໍ້ທົ່ວໄປທີ່ກ່ຽວຂ້ອງກັບວ່າພະຍາດຕິດຕໍ່ທາງເພດສຳພັນນັ້ນມີຫຍັງແດ່, ເຊິ່ງວ່າມື້ນີ້ພວກເຮົາລົງສະເພາະພະຍາດໜອງໃນແທ້ເນາະ. ໂດຍ ພະຍາດໜອງໃນແທ້ນີ້ມັນເປັນຈັ່ງໃດ ເກີດມາຈາກໃສ? ພະຍາດໜອງໃນແທ້ແມ່ນພະຍາດຕິດຕໍ່ທາງເພດສຳພັນຊະນິດໜຶ່ງ ເຊິ່ງເກີດມາຈາກເຊື້ອຈຸລິນຊີ ຫຼືວ່າແບັກທີເຣຍທີ່ມີຊື່ວ່າ Neisseria gonorrhoeae ເນາະ, ເຊິ່ງວ່າເປັນພະຍາດທີ່ວ່າຍອດຮິດສຳລັບໄວໜຸ່ມເນາະ ກະວ່າໄດ້ວ່າຊັ້ນຊະເນາະ, ໂດຍສະເພາະແມ່ນຫຼັງຈາກທີ່ເຂົາເຈົ້າມີເພດສຳພັນກັບຄູ່ນອນຂອງເຂົາເຈົ້າທີ່ມີເຊື້ອເນາະ, ບໍ່ວ່າຜູ້ຊາຍມີເຊື້ອກະຜູ້ຍິງຕິດ, ຖ້າວ່າຜູ້ຍິງມີເຊື້ອກະຜູ້ຊາຍຕິດ ຈັ່ງຊີ້ເນາະ. ໂດຍສະເພາະເຊື້ອໂຕນີ້ມັນຈະຜ່ານເສັ້ນທາງການຕິດຕໍ່ໂດຍການມີເພດສຳພັນເນາະ, ບໍ່ວ່າຈະເປັນທາງປາກ, ທາງຮູທະວານ ແລະກະທາງຊ່ອງຄອດເນາະ. ແລ້ວຍິ່ງໄປກວ່ານັ້ນເນາະ, ສຳລັບເດັກນ້ອຍທີ່ເກີດຈາກແມ່ທີ່ມີເຊື້ອໜອງໃນແທ້ ກໍສາມາດຕິດເຊື້ອນຳແມ່ ໂດຍການເປັນພະຍາດຢູ່ທີ່ເຍື່ອເມືອກຕາ. ອໍ ຊັ້ນນັ້ນອາການຂອງມັນເປັນແນວໃດ? ສຳລັບພະຍາດໜອງໃນແທ້ເນາະ, ຫຼັງຈາກທີ່ວ່າມີການສຳຜັດກັບເຊື້ອມາໂດຍເສັ້ນທາງທີ່ວ່າຫັ້ນເນາະ, ກະສາມາດຢູ່ໃນຮ່າງກາຍຂອງຄົນເຮົານີ້ປະມານຢູ່ 2 ຫາ 7 ມື້ເນາະ, ຫຼືວ່າບາງຂໍ້ມູນກະ 2 ມື້ຫາ 2 ອາທິດຈະມີອາການສະແດງອອກເນາະ, ໂດຍສະເພາະໃນທາງຊາຍ ໃນເລີ່ມທຳອິດຂອງການຕິດເຊື້ອເນາະ, ກະຈະມີອາການລະຄາຍເຄືອງທໍ່ຍ່ຽວ, ຄັນທໍ່ຍ່ຽວ, ຍ່ຽວເຈັບ, ຍ່ຽວແສບ, ຍ່ຽວອອກຮ້ອນເນາະ, ຍ່ຽວດຸ, ຍ່ຽວເລື້ອຍໆເນາະ, ແລະກະເຮັດ ໃນກໍລະນີບາງຄົນກະຈະມີໜອງໄຫຼອອກມາຈາກທໍ່ຍ່ຽວ. ໃນກໍລະນີຂອງຜູ້ຍິງເນາະ, ໂດຍສ່ວນຫຼາຍແລ້ວພະຍາດດັ່ງກ່າວນີ້ກະຈະບໍ່ມີອາການສະແດງອອກເນາະ, ແຕ່ໃນກໍລະນີທີ່ມີອາການສະແດງອອກ ກະທ່ານຍິງກໍຈະມີລວງຂາວຜິດປົກກະຕິເນາະ, ເປັນລວງຂາວຂຽວ ຫຼືວ່າເຫຼືອງຂຸ້ນເນາະ, ລັກສະນະຄ້າຍຄືນ້ຳນົມ. ແລ້ວຍິ່ງໄປກວ່ານັ້ນເນາະ, ກະມີອາການຍ່ຽວເຈັບຍ່ຽວແສບຄືກັບຜູ້ຊາຍ ແລະກະມີອາການເຈັບທ້ອງນ້ອຍ. ສ່ວນໃນກໍລະນີທີ່ວ່າຊາຍທີ່ມີເພດສຳພັນກັບຊາຍເນາະ, ກໍສາມາດຕິດອັນນີ້ໃນຮູຄໍເນາະ, ເປັນຕົ້ນວ່າພວກເຈັບຄໍເລື້ອຍໆ ຈັ່ງຊີ້ເນາະ, ມີໜອງ ມີໄອຂີ້ກະເທີຍເລື້ອຍໆ ຈັ່ງຊີ້ເນາະ. ແລ້ວນອກຈາກນັ້ນກໍຍັງມີອາການຕິດເຊື້ອຢູ່ໃນຮູທະວານນຳອີກເນາະ, ເຊິ່ງວ່າມີອາການເຈັບຢູ່ຮູທະວານ ຫຼືວ່າເວລາເຮົາຖ່າຍໜັກຈັ່ງຊີ້ ກໍຈະມີອາການອອກຮ້ອນເຈັບຢູ່ໃນຮູທະວານ, ຖ້າວ່າຮ້າຍແຮງກໍຈະມີໜອງໄຫຼອອກມາ ຫຼືວ່າມີເລືອດໄຫຼອອກມານຳເນາະ. ແລ້ວສຳລັບເດັກນ້ອຍທີ່ວ່າຕິດຈາກແມ່ຫັ້ນ ກໍມີການອັກເສບເຍື່ອເມືອກຕາເນາະ, ມີຕາແດງ ມີຂີ້ຕາໂພກເນາະ, ເຊິ່ງວ່າຈະເຫັນໄດ້ໃນເດັກນ້ອຍທີ່ວ່າຫຼັງເກີດໃໝ່ໆ ແລ້ວມີຂີ້ຕາໂພກຈັ່ງຊີ້ນະເນາະ, ກໍໃຫ້ພໍ່ແມ່ຫັ້ນຄິດວ່າ ອາດຈະຕິດມາຈາກແມ່ກໍເປັນໄປໄດ້ເນາະ. ໂດຍ ຊັ້ນພະຍາດນີ້ປົວໄດ້ບໍ່? ເປັນຄຳຖາມທີ່ດີຫຼາຍເນາະ. ພະຍາດໜອງໃນແທ້ ເຮົາສາມາດປົວຫາຍຂາດໄດ້ໂດຍຢາຕ້ານເຊື້ອເນາະ, ແຕ່ກໍມີຫຼາຍຄົນທີ່ວ່າເຄີຍມາຮັບບໍລິການຢູ່ຄລີນິກໄວໜຸ່ມ, ໂດຍສະເພາະແມ່ນເພິ່ນຕິດພະຍາດໜອງໃນແລ້ວ ເພິ່ນໄປຊື້ຢາກິນເອງຢູ່ຕາມຮ້ານຂາຍຢາ ໂດຍທີ່ວ່າບໍ່ແມ່ນຄຳສັ່ງຈາກທ່ານໝໍຫັ້ນເນາະ, ແລ້ວເຮັດໃຫ້ການປິ່ນປົວຫັ້ນຫຍຸ້ງຍາກຂຶ້ນ ເນື່ອງຈາກວ່າມີການລາຍງານເນາະ ບາງປະເທດເນາະ ມີການດື້ຢາບາງຊະນິດແລ້ວ. ສະນັ້ນແລ້ວ ຖ້າວ່າເປັນພະຍາດນີ້ ຖ້າວ່າທ່ານຢາກປົວຫາຍຂາດໄດ້ ກໍແມ່ນໃຫ້ໄປປຶກສາໝໍໃກ້ບ້ານທີ່ວ່າມີຄວາມຊຳນານກ່ຽວກັບພະຍາດທາງເພດສຳພັນເນາະ. ເຈົ້າ ເນາະ ທີ່ຜ່ານໄປເມື່ອກີ້ນີ້ກໍແມ່ນຂໍ້ມູນດີໆຈາກທາງທ່ານໝໍຍາ ເພິ່ນມາໃຫ້ຂໍ້ມູນກ່ຽວກັບພະຍາດຕິດຕໍ່ເພດສຳພັນເນາະ. ເມື່ອກີ້ກໍເພິ່ນໄດ້ເວົ້າກ່ຽວກັບພະຍາດໜອງໃນເນາະ. ຖ້າສົມມຸດວ່າຜູ້ໃດມີຄຳຖາມ ຫຼືວ່າຍັງຢາກຈະຮູ້ກ່ຽວກັບພະຍາດຕິດຕໍ່ເພດສຳພັນເພີ່ມເຕີມເນາະ ໂທຖາມເພິ່ນກໍໄດ້ເນາະ ທີ່ເບີຄລີນິກ 021252887. ພວກເຮົາເປີດບໍລິການແມ່ນທຸກໆມື້ເນາະ, ບໍ່ວ່າຈະເປັນວັນຈັນ, ວັນອັງຄານ, ວັນພຸດ, ວັນເສົາ, ອາທິດ ກໍແລ້ວແຕ່ເນາະ. ພວກເຮົາມີທ່ານໝໍຍິງ, ທ່ານໝໍຊາຍປະຈຳ. ສຳລັບສະຖານທີ່ບໍລິການພວກເຮົາຕັ້ງຢູ່ສີ່ແຍກໄຟແດງປາກປ່າສັກເນາະ, ກົງຂ້າມກັບທະນາຄານພັດທະນາລາວ ຫຼືວ່າຊ້າຍສວຍກັບໂຮງຮຽນສີໂຄດເນາະ. ມີການບໍລິການທີ່ຫຼາກຫຼາຍ, ບໍ່ວ່າຈະເປັນການກວດຫາເຊື້ອ HIV ເອດເນາະ, ໄວຣັສຕັບ ແລະ ລວມເຖິງການບົ່ງມະຕິປະເພດລົງຂາວບໍ່ ຫຼືວ່າໜອງໃນເນາະ. ສະນັ້ນ ຖ້າວ່າທ່ານໃດທີ່ມີບັນຫາສຸຂະພາບ ກໍສາມາດເຂົ້າໄປຮັບການບໍລິການຂອງເຮົາໄດ້. ເຈົ້າ ເອົາລະເນາະ, ນອກນັ້ນເຮົາກໍຍັງມີເບີໂທໃຫ້ຄຳປຶກສາຟຣີເນາະ 1361 ສຳລັບທ່ານຍິງ ແລະ 137 ສຳລັບທ່ານຊາຍເນາະ. ແລ້ວກະນອກນັ້ນກໍຍັງມີເຟສບຸກ ທີ່ວ່າສາມາດເຂົ້າໄປຕິດຕາມເພຈຂອງພວກເຮົາໄດ້ ຊື່ເຟສບຸກກໍຄື VWYC Fan ແລ້ວກະນອກນັ້ນຍັງມີຢູທູບ. ເຈົ້າ, ເຊິ່ງວ່າທ່ານໃດຫາກຢາກຕິດຕາມເນາະ ຫຼືວ່າເບິ່ງຢູທູບຈັ່ງຊີ້ນະເນາະ ກໍສາມາດເຂົ້າໄປຊ່ອງຂອງພວກເຮົາໄດ້ທີ່ VWYC ເນາະ VWYC ເນາະ ສາມາດເຂົ້າໄປກົດໄລ້ ແລ້ວກໍກົດແຊໄປຫາບັນດາເພື່ອນໆເນາະ ທີ່ວ່າສົນໃຈກ່ຽວກັບສຸຂະພາບ ໂດຍສະເພາະແມ່ນກ່ຽວກັບພະຍາດຕ່ອງເພດສຳພັນ ສາມາດຕິດຕາມກັບວິດີໂອພວກເຮົາໄດ້ ເຊິ່ງວ່າໃນຜ່ານມາພວກເຮົາກໍມີຫຼາຍວິດີໂອເນາະ ແລະກະໃນຕອນໜ້າພວກເຮົາກໍຈະຜະລິດວິດີໂອອອກມາເພື່ອໃຫ້ຕອບສະໜອງກັບຂໍ້ມູນຂ່າວສານໃຫ້ແກ່ບັນດາທ່ານຜູ້ທີ່ຮັບຟັງຮັບຊົມ ແລະກະຝາກເປັນກຳລັງໃຈໃຫ້ແກ່ພວກເຮົາເນາະ ກົດໄລ້ກົດແຊ VWYC ເຈົ້າ. ເຈົ້າ, ສຳລັບມື້ນີ້ເນາະ ຕ້ອງຂໍຂອບໃຈທ່ານໝໍຍາຫຼາຍໆ ທີ່ໄດ້ໃຫ້ຂໍ້ມູນດີໆ ກ່ຽວກັບໃຫ້ກັບໄວໜຸ່ມເນາະ. ສຳລັບມື້ນີ້ ສະບາຍດີ. ສະບາຍດີ.